ກໍສ່ຳເດືອນ 6 ທຸກຄົນເອີຍ. ເອົາເນາະທຸກຄົນ ຫຼັງຈາກມາແຕ່ນັ່ງຕົ້ນໝາກໄມ້ເນາະ ບໍ່ພໍ້ຫຍັງທຸກຄົນເອີຍ. ເຮົາກໍນັ່ງດົນເຕີບທຸກຄົນ ໄປແຕ່ 3 ໂມງນະ ຈົນຮອດ 6 ໂມງແລ້ວ ບໍ່ມີຫຍັງເຂົ້າເລີຍທຸກຄົນ. ເຮົາກໍເລີຍມານະ ມາກໍມາເລາະຈັບຂຽດເນາະ ກໍໄດ້ໜ້ອຍໜຶ່ງທຸກຄົນເອີຍ. ມາພໍດີນາຍພານເພິ່ນຈັບມາແຕ່ເທິງ ກໍໄດ້ຫຼາຍເຕີບທຸກຄົນ ໄດ້ອຶ່ງໄດ້ນະ. ນີ້ ເປັນຊິເຄິ່ງຖົງທຸກຄົນນີ້. ໂອ້ ນີ້ມັນຈະອຶ່ງຢ່າງທຸກຄົນເດີ ມັນຈະຄັກໆ. ປະມານ 20 ເລີຍທຸກຄົນ 20 ກວ່າໂຕພຸ້ນ. ມື້ນີ້ນີ້ເຮົາຈັບມາທຸກຄົນເອີຍ ໄດ້ຕະຂຽດ ໄດ້ອຶ່ງໂຕໜຶ່ງ. ກົບຂຽດກໍຮ້ອງສະໜັ່ນທຸກຄົນພຸ້ນ ອຶ່ງກໍຮ້ອງພຸ້ນ. ໂອ້ ເພາະວ່າມື້ນີ້ຝົນຕົກແຮງ ຂຽດກົບມັນອອກທຸກຄົນເອີຍ. ເຮົາກໍຊິພັກຜ່ອນກ່ອນທຸກຄົນ ຈັກໜ່ອຍອອກໄປໄຕ່ຕານີ້ ເພາະວ່ານາຍພານກໍໄປແລ້ວຜູ້ໜຶ່ງ ໄປນັ່ງຕົ້ນໝາກໄມ້ພຸ້ນແຫຼະທຸກຄົນ. ມື້ອື່ນພຸ້ນແຫຼະເພິ່ນຊິມາ ເພິ່ນວ່າຊິຢູ່ເບິດຄືນ ຄືນນີ້ ມີແຕ່ເຮົາສອງຄົນແຫຼະຊິໄປຫາເລາະມື້ນີ້. ເອົາ ເອົາ ສະບາຍດີ ສະຫວັດດີຕອນເຊົ້າທຸກຄົນ. ຫຼັງຈາກໄປໄຕ່ຕາຄືນນີ້ເນາະ ບໍ່ໝານທຸກຄົນ ຄືເກົ່າຫັ້ນແຫຼະ ບໍ່ພໍ້ຄືນນີ້ ເລາະຈົນແຈ້ງນະ ບໍ່ພໍ້ພໍໂຕເລີຍ. ພໍດີຝົນຕົກເນາະມື້ວານນີ້ ກໍເລີຍໄປຍ່ຽງອຶ່ງທຸກຄົນ ຍ່ຽງຂຽດ. ນີ້ແຫຼະ ກຳລັງຕົ້ມ ເຮັດເມນູຕົ້ມຊົ່ວເນາະ. ນີ້ແຫຼະທຸກຄົນ ປະມານກໍກິນນີ້ແຫຼະ ກິນຂຽດກິນອຶ່ງແຫຼະທຸກຄົນເອີຍ. ໃຄແຕ່ວ່າຝົນຕົກ ສະນັ້ນແລ້ວເລີຍ ບໍ່ມີແນວກິນແຫຼະ. ນາຍພານກໍບໍ່ທັນລະມາທຸກຄົນເດີ ໄປແຕ່ມື້ຄືນ ໄປແຕ່ມື້ວານນັ້ນ ຕັ້ງແຕ່ເພນພຸ້ນລະ. ນີ້ຍັງບໍ່ທັນມາຢູ່ເນາະ ຈັກວ່າລົງປ່າ ຈັກວ່າຈັ່ງໃດ. ເອົາ ຖ້າຫຼຸດນຳເພິ່ນນີ້ແຫຼະ ຊິໝານບໍ່ໝານກັນເນາະ. ໂອ້ ຕອນນີ້ຝົນກໍຕົກເນາະທຸກຄົນເອີຍ. ນີ້ຊິໄປອອກໄປນັ່ງຕົ້ນໝາກໄມ້ເນາະ ຝົນຕົກລັດຕົ້ນ. ໂອ້ ນາຍພານກໍໄດ້ ປຽກເບິດ ໄປເຊັດຢູ່. ໂອ້ ທຸກຄົນເອີຍ ໂອ້ ຝົນແຮງເລີຍທຸກຄົນເອີຍ. ໂອ້ຍ ທີມງານເຮົາກໍໄດ້ ຖ້ຳມັນນ້ອຍທຸກຄົນເອີຍ ປຽກແລ້ວທີມງານເຮົາກໍໄດ້ ເຮົາກໍປຽກຄືກັນລະທຸກຄົນເອີຍ. ໂອ້ຍ ແຮງໆ ໂອ້. ແລ້ວກໍຊ່ຳເດືອນ 6 ທຸກຄົນເອີຍ. ເອົາເນາະທຸກຄົນ ຢ່າງທີ່ຝົນກໍໄດ້ເລີ່ມຮວຍລົງແລ້ວເນາະ ປຽກແລ້ວທຸກຄົນເອີຍ. ໃຄແນ່ ແຕ່ວ່າເສື້ອບໍ່ປຽກປານໃດ ປຽກແຕ່ສົ້ງທຸກຄົນ ເພາະວ່າຄັນປຽກເບິດກໍຊິໜາວຫັ້ນແຫຼະມື້ແລງ ເພາະວ່າຊື້ເຄື່ອງມາຊຸດດຽວທຸກຄົນ. ໂອ້ ເຄື່ອງຂອງເຮົາກໍໄດ້ ໂອ້ ປຽກເບິດທຸກຄົນເອີຍ. ທີມງານເຮົາກໍປຽກຄືກັນເນາະ ຂຶ້ນເທິງລະ. ໂອ້ ຕົກຄາວດຽວໜຶ່ງທຸກຄົນເອີຍ. ໂອ້ຍ ຕະກີ້ຝົນອັນນັ້ນທຸກຄົນ ນ້ຳບໍ່ມີພໍດີເລີຍ ມັນແຫ້ງເບິດນະແຖວນັ້ນ ເພາະວ່າຝົນບໍ່ໄດ້ຕົກເປັນຈະດົນແລ້ວເນາະ. ເມື່ອວານນີ້ກໍຊິຕົກ ກໍບໍ່ແຮງປານໃດ. ໂອ້ຍ ຢູ່ເທິງທຸກຄົນເອີຍ ບ່ອນເຮົາສາປາທຸກຄົນ ສາຈົນນ້ຳຈົນບໍ່ມີພໍດີເນາະ ບາດນີ້ເຕັມແລ້ວ. ໂອ້ຍ ໂອ້ຍ ນີ້ແຫຼະທຸກຄົນ ບ່ອນເຮົາສາປາເນາະ ນ້ຳບໍ່ມີ ບາດນີ້ເຕັມແລ້ວ. ໂອ້ ທີມງານເຮົາກໍຢູ່ເທິງພຸ້ນ ປຽກເບິດ. ໂອ້ ນີ້ລະທຸກຄົນ ບ່ອນສາປາ ເຕັມບາດນີ້. ຕອນນີ້ກໍເປັນເວລາປະມານ 2 ໂມງທຸກຄົນ ຈັກໜ້ອຍເຮົາກໍໄດ້ແຍກກັນໄປລັດ. ໂອ້ ຈາກແຕ່ເກົ່າແຫ້ງເບິດມາບາດນີ້. ໂອ້ ນາຍພານເຮົາກໍປຽກເບິດເນາະ. ເປັນຈັ່ງໃດນາຍພານ ມີເຄື່ອງປ່ຽນຢູ່ບໍ່? ໂອ້ ແມ່ນຝົນເຮັດຄັກເນາະ. ແຖວນີ້ບໍ່ມີຮອດນ້ຳເນາະ ມື້ວານ ມາມື້ນີ້ ໂອ້ຍ ໄຫຼ. ເລີ່ມແຈ້ງອອກແລ້ວທຸກຄົນເອີຍ. ໂອ້ຍ ເຮັດຫຍັງລະນາຍພານ? ໂອ້ ໄຟກໍມອດເບິດ ຕົ້ມນ້ຳໄວ້ ໄຟມອດເບິດທຸກຄົນເອີຍ. ຊິຕິດບໍ່ລະບາດມັນປຽກ. ໂອ້ ມີໂທດບໍ່? ບໍ່ສົມວ່າຕົກແຮງເນາະ ຜູ້ແດດອອກມາແລ້ວ. ໂອ້ຍ ແກງຖີບເລີຍ. ໂອ້ ນ້ຳໄຫຼເລີຍ. ໄປຊິມາເອົານ້ຳຢູ່ນີ້ບໍ່ໄປກິນ. ລອງເບິ່ງເນາະທຸກຄົນ ບາງເທື່ອເຮົາຊິໄດ້ເອົານ້ຳນີ້ໄປຕົ້ມເອົາເນາະ ເພາະວ່າຝົນຕົກໃໝ່ ບໍ່ຫານກິນປານໃດ. ຫາກມາເອົາຊຸດກ່ອນເນາະ ເຮົາກໍບໍ່ໄດ້ຕົ້ມທຸກຄົນເອີຍ ກິນແບບນີ້ເລີຍ. ໄປ ດຽວໄປເອົາເຄື່ອງກ່ອນທຸກຄົນ ໄວ້ເຄື່ອງຢູ່ພຸ້ນລະ ໄປເອົາເຄື່ອງມາກ່ອນ ເພາະວ່າມັນກະແດດແລ້ວນະ ຝົນມັນກະເຊົາແລ້ວ ແຕ່ວ່າຍັງຢູ່ ແຕ່ວ່າຍັງຄ່ອຍໆໜຶ່ງ ບໍ່ແຮງປານໃດ ແຕ່ວ່າບໍ່ປຽກດອກທຸກຄົນເອີຍ ມັນແດດອອກມາລະ. ນີ້ທຸກຄົນ ໜຶ້ງເຂົ້າແບບບໍ່ໃສ່ຫວດເນາະ ບໍ່ໃສ່ໝໍ້ໜຶ້ງ ໃສ່ໝໍ້ແກງເອົາ. ໂອ້ຍ ໂອ້ ຄັກໆ ນາຍພານເພິ່ນເຮັດນະ. ນີ້ ເອົາ ເອົາ ສະບາຍດີທຸກຄົນ ຕອນນີ້ກະໄດ້ຍ້າຍທີ່ພັກນະ ເນື່ອງຈາກວ່ານອນຢູ່ນີ້ສອງຄືນເນາະ ບໍ່ໝານທຸກຄົນເອີຍ ກະເລີຍເວົ້າກັບທີມງານເນາະ ຊິໄດ້ຍ້າຍພຸ້ນແຫຼະ ຂຶ້ນໄປເທິງພຸ້ນແຫຼະເນາະ ວ່າເປັນຄືນສຸດທ້າຍແລ້ວນະ ຊິໄດ້ກັບແລ້ວແຫຼະ ກະເລີຍຍ້າຍທາງເຮົາມາພຸ້ນແຫຼະເນາະ. ຈຶ່ງຊິອອກໄຕ່ຕາມມື້ແລງ ເພາະວ່າມື້ນີ້ຝົນກະຕົກອີກແລ້ວ. ເລາະຄືນນີ້ກະບໍ່ເຫັນຫຍັງເນາະ ເພາະວ່າເປັນນຳຝົນຕົກມື້ຄືນນີ້ແຫຼະ. ໄປເນາະທຸກຄົນ. ຫຼັງຈາກເຮົາຍ້າຍທີ່ພັກມາເນາະ ເຮົາກະແຍກກັນກັບທີມງານແຫຼະທຸກຄົນເອີຍ ເພາະວ່າໃຫ້ທີມງານເອົາເຄື່ອງມາໄວ້ບ່ອນທີ່ພັກເນາະ ແຕ່ເຮົາກະແຍກອອກມາຄົນດຽວນະທຸກຄົນເອີຍ ເພິ່ນໄປສອງເນາະ. ເຮົາຊິໄປຫາເລາະອັນນັ້ນເນາະ ເລາະເບິ່ງໝາກໄມ້ທຸກຄົນເອີຍ ແລ້ວກະຊິຂຶ້ນນັ່ງເນາະ ຊິຂຶ້ນນັ່ງຫ້າງຫັ້ນແຫຼະ. ມີແຕ່ວ່າມື້ແລງເຮົາຊິໄປພໍ້ກັນກັບທີມງານພຸ້ນແຫຼະ ຢູ່ບ່ອນພັກພຸ້ນແຫຼະທຸກຄົນເອີຍ. ເອົາເນາະທຸກຄົນ ດຽວເລາະເບິ່ງຕົ້ນໝາກໄມ້ກ່ອນເນາະ ເພາະວ່າເຮົາຊິຂຶ້ນນັ່ງນະ ເພາະວ່າມັນກະໃກ້ຊິຄ່ຳແລ້ວທຸກຄົນເອີຍ. າະທຸກຄົນ. ຕອນນີ້ກະມາຮອດບ່ອນເຮົາຊິນັ່ງແລ້ວເນາະ. ເຮົາຊິນັ່ງຢູ່ພະລານຫີນທຸກຄົນ ສູງຢູ່ນີ້ປະມານ 5-6 ເມັດນະ ແຕ່ດິນຂຶ້ນມານະ. ນີ້ທຸກຄົນ ສູງເຕີບນະ ປະມານ 7-8 ໂມງທຸກຄົນ ເຮົາກໍຊິໄດ້ຍ່າງລົງ. ເມື່ອກີ້ນີ້ຂຶ້ນໄປວ່າຊິໄດ້ທັບໄກ່ປ່າທຸກຄົນ ບໍ່ໄດ້ທັບຊ້ຳ ມັນຕື່ນກ່ອນ ມີຢູ່ປະມານຫົກເຈັດໂຕ ໄກ່ຜູ້ໂຕໜຶ່ງ ການນັ້ນມີແຕ່ໄກ່ແມ່ທຸກຄົນ. ໂອ້ ມັນເລີ່ມຊິຂຶ້ນນອນແລ້ວ. ໄປນຳໜ້າຊິເໝາະໄຟ. ໂອດໜູທຸກຄົນເອີຍ. ເພາະຫຍັງນະ ຝົນຕົກບໍ່ເພາະຫຍັງ. ແຈ້ງມັນຍັງບໍ່ເພາະຫຍັງ ເພາະໜູໂຕໜຶ່ງນີ້. ຈັກວ່າກາຍເລີະໄປຈັກ. ນັ້ນແຫຼະ ກາຍເລີະ. ໃຊ່ເລີຍ ແມ່ນມັນກາຍເລີຍ. ເຈົ້າໄດ້ ເຈົ້າຊິວ່າອູດໜູໄດ້ ມີແຕ່ວ່າດັງໄຟຜິງ. ດັງໄຟຜິງເອີ ດຽວ ໃສ່ນາຍພານງ່ວງນອນແລ້ວ ເບີບໍ່ຈັກ. ເຫັນເງົາມັນ ເຫັນເງົາມັນຊື່ ບໍ່ໄດ້ ລອດມາ ນ້ຳມັນຂຶ້ນມາກ່ອນ. ໃສ່ກະປຸກໜ້ອຍມາ ໃສ່ໂລດ. ເຮີ້ຍ ເຮັດ ໂອ້ຍ ຮຽບຮ້ອຍແລ້ວທຸກຄົນ. ໂອ້ຍ ຕື່ນ. ນີ້ ອອກມາແລ້ວ ອອກມາແລ້ວ. ໂອ້ຍ ໄປເບິດຄືນເບິດວັນນີ້ ຕົວດຽວນີ້ແຫຼະ. ຖອກນະ ເອົາ. ຕົກໃຈ. ທຳເນາະ. ໃສ່ມັນຕິ ໃສ່ມັນຕິ. ເອີ ໂອ້ ຕົວເຖິກທຸກຄົນເອີຍ ນີ້ ຕົວບັກໃຫຍ່ ເຕັມເລີຍ. ມັນເຕັມກົ້ນເລີຍ. ເອົາ ໝານ ໝານເລີຍ. ຮະ ຄັນໃຫຍ່ຕິ ແຕ່ດົນແລ້ວ. ເອີ ຈະໄດ້ເຕີມອີກແລ້ວບໍ່? ເຕີມກ່ອນ. ໂອ້ຍ ມັນຊ່ອຍຜູ້ນີ້ ເພິ່ນວ່າໜັກຫຼາຍ ເຮັດໃຫ້ມັນເບົາ ມີວິທີເຮັດຈັ່ງໃດເຮັດໃຫ້ມັນເບົາ ກິນເທົ່ານັ້ນ. ແຈ້ງເລີຍທຸກຄົນເອີຍ ຫຼົງທາງ. ອັດຫຼາຍໂພດ. ເອີ ຫົວຫັນນີ້ ຫົວຫັນ. ມີຫຼາຍພຸ້ນ. ໂອ້ ນ້ຳນີ້ຕາເວັນຊິຂຶ້ນແລ້ວພຸ້ນ ເຫຼືອງເປັນເຫຼືອງເລີຍ. ຕາເວັນຂຶ້ນ ຍ່າງໝົດຄືນ. ເອົ້າ ຕອນນີ້ກໍມາຮອດແລ້ວທຸກຄົນເອີຍ ຮອດບ່ອນຊິລົງແລ້ວເນາະ ຊັນໃນທາງລຸ່ມນີ້ທຸກຄົນເອີຍ. ໂອ້ ເມື່ອຍ ເມື່ອຍ ໄປໂຮງຢາກໍຫຼົງທາງທຸກຄົນ. ໂອ້ ເພື່ອຊິລົງໄປນີ້ກໍເພື່ອຊິຮອດເນາະ. ໂອ້ ໂອ້ ຍັງສູງທຸກຄົນເອີຍ. ໂອ້ ໂອ້ ໝອກຂຶ້ນພຸ້ນ. ມີສັນຍານໄດ໋ເນາະ.